ສຽງເພິ່ນມ່ວນຂະໜາດເລີຍ. ໂອ້ ຟັງແລ້ວຈົນລຸກເລີຍ. ມາແຕ່ບ້ານນາປຸງຈານໄດ້ ກຳລັງຊິສົມໂພດພະພີ່ນ້ອງ ສົມໂພດພະ ຄົນບໍ່ຫຼາຍປານໃດ. ໄດ້ ບັນຍາກາດຈຳສິນແປດ ສົມໂພດພະພຸດທະຮູບ ທີ່ບ້ານສົງຮອງເນາະ ຄືນສຸດທ້າຍ ພາເບິ່ງບັນຍາກາດຮອບໆເນາະ ມີບ່ອນສາວເພິ່ນຈຳເລີຍ. ເຣຄອດວິດີໂອ. ບັນຍາກາດ. ບັນຍາກາດມື້ສຸດທ້າຍຈຳສິນ ສົມໂພດພະທີ່ວັດ. ຜູ້ໃດແດ່ເນາະ ບໍ່ຮູ້ເລີຍ. ແນມກ້ອງໃຫ້ແດ່ເດີ ຄົນງາມທັງຫຼາຍ. ເອົາ ໂອ້ລົມກັບຍາດໂຍມເນາະ ໄດ້ອີກເທື່ອໜຶ່ງ ກໍມາກັບຮູ້ສຶກດີອົກດີໃຈ ໂອ້ ແຕ່ສາວນີ້ເນາະ ເດີ ມີແຕ່ຜູ້ງາມໆເວີຍ ເທວະດາເຕັມວັດມື້ນີ້ ຂາວຈວນພູນ ລົງມາຈາກຊັ້ນໃດແດ່? ຕັ້ງຈິດຕັ້ງໃຈ ສົມໂພດມາແຕ່ດຶກບໍ່ໄກ. ໄດ້ຮັບປະທານອາຫານຢູ່ບໍ່ຕອນແລງ? ຮະ? ໄດ້ຮັບຢູ່ເນາະ ເພິ່ນມີອັນເພິ່ນມາຄ້ຳຢູ່ເນາະ. ຫຼາຍເດ້ເນາະ ບັນຍາກາດມື້ນີ້ເນາະ ເຕັມວັດ. ຝາກບຸນຝາກບາລະມີເນາະ ເດີນທາງມາແຕ່ດຶກແຕ່ໄກ. ອັນນີ້ແມ່ເພິ່ນຝາກກ່ອງຜີສິງ ບ້ານສະໝອງ ແມ່ເພິ່ນເດີ ເຮັດງາມແທ້ມື້ນີ້ເນາະ. ແມ່ເວງ ເພິ່ນມາຝາກກ່ອງຜີສິງເນາະ. ອະນຸໂມທະນາບຸນເດີ 20,000 ກີບ ຊາວຮັ່ງຊາວມີ ຊາວເອົາຂຸມຊັບເດ້ ບາດນີ້ເດີແມ່ເດີ. ໃຫ້ບຸນຄ້ຳນຳສູ່ ຢູ່ດີມີແຮງ ສ້າງລູກປຸກຂຶ້ນ ເຫຼືອກິນເຫຼືອໃຊ້ເຫຼືອຈ່າຍເດີແມ່ເດີ ສາທຸ. ຖືວ່າປິດໄດ້ ບາດນີ້ປິດກ່ອງຜີສິງໄດ້ ເພາະວ່າຊິເຂົ້າພິທີເດ້ ສູດສົມໂພດນະ. ຊິປ້ອນໃຫ້ແບບນີ້ກໍໄດ້ ມາກ່ອນ ນີ້ພະອາຈານໃຫຍ່ເພິ່ນເນາະ ອາຈານຕູນຄຳ ນີ້ອາດຕະມາໄດ້ຊິປ້ອນໃຫ້ເນາະ. ຖືວ່າບ່າວນ້ອຍກໍໄດ້ຈັດ ປ້ອນຫຍັງກໍໄດ້ ອັນດາມັນຢູ່ໃສນໍ ປ້ອງອັນດາມັນ. ເອົາມາແຕ່ດົງຄຳເມີນມາຫາອາຈານເພິ່ນເດີ ຢູ່ເທິງສູງເດີ ປ້ອງອັນດາມັນ ສອງ. ລາວບ່າວມາແຕ່ເມກາພຸ້ນແຫຼະ ມື້ນີ້ກະຖືວ່າເສັດສິ້ນແລ້ວເນາະ ແຕ່ບັນຍາກາດ ໂດຍເນາະ ຄົນກະຫຼາຍຢູ່ເນາະ. ດຽວຊິໃຫ້ພາໄປເບິ່ງທາງຄົວນຳເນາະ ວ່າເພິ່ນຊິມີນ້ຳປານະອີ່ຫຍັງນີ້ບໍ່. ຕະເວນ ເພິ່ນຂາຍນ້ຳປາໜ້າ ວ້າ ງາມອີ່ຫຼີເນາະ ໃນບ້ານວ່າໃນສະຫວັນ ແຕ່ວ່າໄປສ້າງ ທີມງານແມ່ລ້ຽງເດ້ນີ້ເນາະ ທີມນ້ຳສຳລານ. ອັນນີ້ຈະເປັນກາເຟແລ້ວເດີ ເບກສອງເທື່ອ ເບກເທື່ອທີສອງ. ສົມໂພດພະເດີ ພີ່ນ້ອງມາເອົາບຸນນຳກັນເດີ. ມື້ນີ້ເປັນຄືນສຸດທ້າຍແລ້ວ ເອົາຍອດບຸນນຳກັນເດີ. ສຽງເພິ່ນເທດມ່ວນຂະໜາດເລີຍ ຂ້ອຍບໍ່ຢາກນອນ. ສຽງເພິ່ນມ່ວນຂະໜາດເລີຍ. ໂອ້ ຟັງລາວຈົນລຸກເລີຍ. ຈົບ. ຕອນນີ້ເຮົາກໍໄດ້ບ່າຍໂມງໜຶ່ງ ອາກາດໜາວ ໜາວໆ ໜ້ອຍໜຶ່ງ ງຽບເລີຍ. ແລ້ວລະໄດ໋ບາດນີ້ ແລ້ວແລ້ວ ແລ້ວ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 . ສັນເຂົ້າປຽກຕອນເຊົ້າບາດນີ້ ເນາະ ຈະແມ່ນ ຕອນເຊົ້າມາເດີ ຂາຍດີແຕ່ເຂົ້າປຽກ ຂາຍດີຂະໜາດເລີຍ ສອງໝໍ້ແມ່ນບໍ່ນີ້ຫະ? ດ້ວຍນ້ອງສາວມາແຕ່ຊາຍແດນເດີ ເພິ່ນມີແຕ່ຜູ້ງາມໆ ຂອບໃຈ.